ຄືນ້ອງໂຕວ່າຮີດທາງມັງກອງບໍ່ມີຄຳພີ່ນ້ອງ. ຄັນເພິ່ນຢາກໃຫ້ກໍໄດ້ຕິນ້ອງໂຕ? ໄດ້ ໄດ້ເນາະ. ຄັນບໍ່ມີກໍບໍ່ເປັນຫຍັງ ເອົາແຕ່ເງິນ 30 ລ້ານກໍພໍ ແມ່ນບໍ່? ຊຸມນ້ອງວ່າອາຍຸ 18 19 ປີ ເປັນຜູ້ສາວເຖົ້ານີ້ ມັກ ຜູ້ຊິມາມັກໃນອາຍຸສ່ຳໃດນ້ອງໂຕ? ຜູ້ຊິມາແຕ່ງງານໄດ້ເປັນຄອບເປັນຄົວນະ ປະມານ 20 ປາຍ 20 ປາຍ ຫຼື 30-40 ພຸ້ນບໍ່? ແມ່ນ ຫຼືວ່າກັບພໍ່ຮ້າງພໍ່ໝ້າຍ? ພໍ່ຮ້າງກໍໄດ້ບໍ່? ພໍ່ຮ້າງພໍ່ໝ້າຍກໍໄດ້. ເອີ ໄດ້ເບິດເລີຍ. ຜູ້ບ່າວລູກຕິດກໍແຮ່ງດີວ່າ. ແມ່ນ ຈັ່ງໄດ້ໃຊ້ລູກ ບັດເມຍຕິດນຳໄດ້ຊະ ໄດ້ຢູ່ບໍ່? ບໍ່ໄດ້ເນາະ. ລູກຕິດນີ້ຮັບໄດ້ຢູ່ ເມຍຕິດນີ້ຮັບບໍ່ໄດ້ ໂຕວ່າພີ່ນ້ອງ. ສະບາຍດີເດີພີ່ນ້ອງເອີຍ ສະບາຍດີຕອນເຊົ້າໆ. ມື້ນີ້ອອກມາຢ້ຽມຢາມຖາມຂ່າວສາວມັງກອງພີ່ນ້ອງ ນ້ອງໂຕະ ແລ້ວກະນ້ອງນະວັດ ຫຼາຍຄົນ. ດົນນານແລ້ວບໍ່ໄດ້ມາຫານ້ອງ ປະມານເດືອນສອງເດືອນແລ້ວບໍ່ຈັກ. ບາງຄົນ FC ເພິ່ນກໍຖາມຫາຢູ່ ຄືຫາຍໜ້າຫາຍຕາໄປເຫິງແທ້. ມື້ນີ້ເຮົາກໍມາຮອດເຮືອນນ້ອງພີ່ນ້ອງເອີຍ ກັບບ່າວຜູ້ໄທ ແລ້ວກໍບ່າວແທນມາ. ສະບາຍດີເດີພີ່ນ້ອງ ເປັນທີ່ເຈົ້າຮູ້ ທາງນີ້ເນາະ. ສະບາຍດີເດີ ນັ່ງໃກ້ໆນ້ອງ ຈັ່ງເຫັນນ້ອງຄັກ. ເພາະນ້ອງເພິ່ນພັກຕຳຜ້າຕຳແພກໍເລີຍມາພີ່ນ້ອງເອີຍ ເພາະວ່າຊ່ວງຫຼັງໆນີ້ເຂົາເຈົ້າເຮັດໄຮ່ ມັນຕອກມັນຕົ້ນແດ່ ແລ້ວກໍສັກໄຮ່ແດ່. ມື້ນີ້ເພິ່ນວ່າຝົນບໍ່ຕົກກໍເລີຍພາກັນມາ. ຂ່າວນ້ອງສາວ ນ້ອງສາວໂຕະພີ່ນ້ອງ ເພາະວ່າດົນແລ້ວບໍ່ໄດ້ມາຢ້ຽມຢາມເພິ່ນ. ໄດ້ປີໜຶ່ງແລ້ວບໍ່ຈັກ ບໍ່ນ້ອງໂຕະ ຮອດບໍ່ປີໜຶ່ງ? ມາກໍຕຳຜ້າຕຳແພຄືເກົ່າເພິ່ນນີ້. ສິ້ນຍັງສິ້ນມຸກບໍ່ ບໍ່ນ້ອງໂຕະ? ສິ້ນມຸກ ສິ້ນມຸກ. ຕຳມາໄວ້ນຸ່ງຕອນໃດ? ຕອນໄປງານບໍ່ ຫຼືວ່າຕອນນຸ່ງນຳບ້ານນຳຫຍັງນີ້? ໄປງານ. ໄວ້ໃສ່ຍາມງານ ມີງານ ມີບຸນບ້ານເນາະ. ໄດ້ຫຼາຍຜືນແລ້ວນີ້ເນາະ ເບິ່ງໆ ນັ້ນນະ ໄດ້ບໍ່ ຫ້າຜືນແລ້ວນີ້. ແຕ່ດົນແລ້ວຕິຕຳ ແມ່ນຮອດປີເນາະ ຈັກ ບໍ່ຮອດເນາະ. ເອີ ບໍ່ແມ່ນບໍ່ ຕອນແຕ່ສຸອ້າຍມາພຸ້ນ ເບິດແລ້ວບໍ່ຕອນນັ້ນ? ເບິດແລ້ວ. ໂອ້ ໄວເນາະ. ຕຳໄວ້ແບບນີ້ ໂອ້ ໄປຢູ່ເຮືອນຍ່ານີ້ຖືກໃຈແມ່ຍ່າແລ້ວ. ກິນເຂົ້າກິນຊຽວແລ້ວບໍ່ນ້ອງ? ກິນເຂົ້າເຊົ້າແລ້ວບໍ່ນ້ອງ? ກິນແລ້ວ. ໄດ້ຫຍັງກິນອາຫານ? ໜໍ່ໄມ້. ໜໍ່ໄມ້. ເອົາໜໍ່ໄມ້ຫຼາຍແລ້ວຍາມນີ້ເນາະ. ຫຼາຍແລ້ວບໍ່ ຫຼືວ່າຍັງບໍ່ຫຼາຍ? ຍັງບໍ່ຫຼາຍ. ທັງລົດນ້ອງ ທັງແຮງລົດ ລະວັງແທກຕາອ້າຍເດີ. ແທກຕາບໍ່ໄກເລີຍ ທັງທຶກ. ຍັງງາມຄືເກົ່າເດີພີ່ນ້ອງ ຍັງງາມກວ່າເກົ່າ. ໄດ້ບໍ່ຈັກ 2 ເດືອນ 3 ເດືອນເນາະ ເວົ້າໄດ້ເນາະ. ແມ່ນ ກວ່າແລ້ວເຮົາບໍ່ໄດ້ມາ. ຊ່ວງນີ້ແມ່ນຍາມໄຮ່ຍາມສວນພີ່ນ້ອງເອີຍ. ແລ້ວບໍ່ວຽກໄຮ່ວຽກສວນນ້ອງນະ? ຍັງ ຍັງບໍ່ແລ້ວ. ເຮັດຫຍັງນີ້ ສັກໄຮ່ບໍ່? ສັກໄຮ່ ແຕ່ບໍ່ໄດ້ຝົນຕົກ ກໍຢູ່ເຮືອນ. ຝົນບໍ່ຕົກກໍຢູ່ເຮືອນອີກ. ຢູ່ເຮືອນກໍບໍ່ໄດ້ພັກ ຕຳໂຫກພີ່ນ້ອງເອີຍ. ຈັກຕົວໃດເປັນຕົວໃດຄືເຮົາວ່ານີ້. ເບິດແລ້ວ. ເອີ ມັນເບິດແລ້ວປ່ຽນໃສ່. ຮູ້ຈັກແບບອັນນີ້ເດ້. ອັນນີ້ເຂົາເອີ້ນຫຍັງ ອັນໂຕນີ້ ໂຕນ້ອງປ່ຽນ? ຫຼອດ. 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 ຫຼອດບໍ່ແມ່ນສະໂຕເຂົາດູດນ້ຳດູດຫຍັງນະ. ອັນນີ້ຫຼອດຄືກັນເນາະ ຫຼອດຝ້າຍ ຫຼອດຫຍັງ. ເອີ ຕໍ່ກໍຕໍ່ງ່າຍໆ ແລ້ວກໍຕຳໃສ່ເລີຍເນາະ ບໍ່ຫຼຸດຕິເນາະ. ບໍ່. ໂອ້ ຄັກຄືກັນນີ້ເນາະ. ງາມເດ້ເນາະ. ສິ້ນຈົກ ເອີ ສິ້ນມຸກບໍ່? ສິ້ນມຸກ. ຂາຍຜືນໜຶ່ງກໍປະມານຈັກແສນນີ້? ນ້ອງໂຕະໄດ້ບໍ່ 5 ແສນ 6 ແສນ? ເຄີຍຂາຍຢູ່ບໍ່ ສະໜຸກ? ບໍ່ຮອດ. ສອງສາມແສນບໍ່? ປະມານນັ້ນ. ໂອ້. ຈຸດາ ຈຸອັນນັ້ນກໍຢູ່ເຮືອນຢູ່ບໍ່? ເຮືອນ. ຢູ່ເຮືອນ. ຢູ່ເບິດ ສະແດງວ່າມື້ນີ້ເນາະ. ບໍ່ໄດ້ໄປໃສຕິມື້ນີ້ ຢູ່ເຮືອນມັນມື້ຕິ? ໂດຍ. ຈັກໜ້ອຍພາໄປຫາປູຫາປາເນາະ ໄປບໍ່? ໄປ. ເກັບຫອຍ ໄປສອນ. ຢາກກິນຫອຍ ເກັບຫອຍຢູ່ບ່ອນເຮົາໄປ. ຢູ່ໃສ? ຢູ່ຝາຍພຸ້ນ. ແມ່ນ. ເອີ ໝ່ອງເຮົາໄປຕອນນັ້ນ. ໄກເຕີບເນາະ. ປານ້ອຍຫຼາຍບໍ່? ໄດ້ກິນບໍ່ ກ່ອນໄປນີ້? ໄດ້. ປານ້ອຍປາໃຫຍ່ ກຸ້ງກິ້ງໂຕນໃສ່ແຈ່ວໂລດນະ. ຄືໂສດດົນແທ້? ໂສດດົນແລ້ວ ບໍ່ມີໃຜເອົາ. ບໍ່ມີໃຜເອົາ. ບໍ່ວ່າດອກ. ງາມປານນີ້ບໍ່ມີໃຜເອົາ. ສົງໄສນ້ອງບໍ່ເລືອກເຂົາຕິ. ບໍ່ໄດ້ເລືອກ. ຢ້ານນ້ອງ ຕອນນັ້ນ ຢ້ານນ້ອງເລືອກຫຼາຍໂພດ. ຢ້ານວ່າມີເສັດສີຊົມພູ ຊົມພູຢູ່. ບໍ່ມີ. ບໍ່ມີບໍ່ FC ແຊັດຫາ ບໍ່ມີບໍ່? ບໍ່ມີ. ບໍ່ມີເນາະ ເພາະວ່າດົນແລ້ວບໍ່ໄດ້ມາອັບເດດພີ່ນ້ອງ. ບໍ່ໄດ້ມາອັບເດດ ບໍ່ໄດ້ມາຖ່າຍ. ເຮົາບໍ່ໄດ້ມາຖ່າຍນ້ອງດົນ ດົນ ເພິ່ນວ່າບໍ່ມີ FC ທັກຫາເພິ່ນວ່າ. ແຕ່ວ່າລືມໝົດແລ້ວບໍ່ຈັກ. FC ລືມໝົດແລ້ວບໍ່ຈັກ. ຂີ່ລົດມາໄກມັນແດດພີ່ນ້ອງເອີຍ ຕອນເຊົ້າມັນແດດ. ຝົນບໍ່ໄດ້ຕົກບໍ່ຢູ່ບ້ານນ້ອງ? ດົນແລ້ວບໍ່ ບໍ່ໄດ້ຕົກ? ດົນ. ບັດຢູ່ເຮືອນອ້າຍກໍຕົກຕະຫຼອດເດ້ ເຮືອນອ້າຍໄປເອົາລົດນ້ຳ. ຄັນຝົນຕົກນີ້ສັກໄຮ່ແລ້ວບໍ່? ອັນນີ້ຍັງບໍ່ໄດ້ສັກເລີຍບໍ່? ສັກແຕ່ຍັງບໍ່ແລ້ວ. ສັກຈັກເທື່ອແລ້ວນ້ອງ? ນ້ອງໄປສັກຈັກເທື່ອລະ? ເທື່ອໜຶ່ງ. ເທື່ອໜຶ່ງໜຶ່ງ. ແຕ່ບໍ່ໄດ້ນັ້ນຕິ ບໍ່ໄດ້ແຂງຕິ? ແຂງນະ ຝົນບໍ່ຕົກເນາະ. ເປັນນະ ຫາກໍໄປສັກເທື່ອດຽວ. ຜູ້ໃດສັກ ນ້ອງວ່າໄປສັກເດີ ຜູ້ໃດສັກ? ພໍ່ສັກ. ເອົາ ນ້ອງເປັນຄົນເຮັດຫຍັງໃສ່ເຂົ້າ? ຄິດວ່າສຸນ້ອງເອົາສຽມເອົາ ບໍ່ໄດ້ເອົາສຽມເອົາບໍ່? ບໍ່. ຄິດວ່າສຽມຂອງໃຜຂອງລາວເລີຍ ສັບໆ ແລ້ວໃສ່ເຂົ້າເລີຍ ບໍ່ແມ່ນ? ລັກສະນະມີຜູ້ໜຶ່ງສັບໄປກ່ອນ ສັກໄປກ່ອນ. ເອົາໄມ້ມາສັກນະ ຄືບໍ່ເອົາສຽມເອົາສະບາຍ ມັນຈັ່ງບໍ່ແຂງ. ບໍ່ເຄີຍ. ເອີ ບໍ່ເຄີຍ ບໍ່ເຄີຍກໍໃຫ້ມັນເຄີຍແລ້ວ ບັດແນວອື່ນບໍ່ເຄີຍຍັງເຄີຍເນາະ. ເຈົ້າໜຸ່ມໂຕະ ບໍ່ ອ້າຍເຄີຍເວົ້ານີ້ ເອົາສຽມສັບຂຸດນີ້ງ່າຍເດ້ ແລ້ວກໍມັນແຂງ ຝົນບໍ່ຕົກກໍປູກໄດ້ເຂົ້າ. ພື້ນໜຶ່ງນີ້ໃຊ້ຈັກຫຼອດ ແຕ່ວ່າໜຸ່ມໂຕະ? ໂອ້ໂຫ ຍັງບໍ່ໄດ້ນັບ. ຮອດບໍ່ເປັນ 50-60 ອັນ? ບໍ່ຮອດ. ເປັນລາຍຕ່າງຫາກເລີຍເນາະ. ສານໄປເນາະ. ອັນນີ້ນີ້ຂຶ້ນກັບເຮົາຢຽບໄປເນາະ ມັນລັອກໄປລັອກມາຈັ່ງຊີ້ເນາະ. ຢຽບໄມ້ ຢຽບໄມ້ຊ້າຍໄມ້ຂວາ. ເຈົ້ານ້ອງນັບບໍ່ ຢຽບນີ້ເນາະ ນ້ອງຢຽບນີ້ແບບນັບ ໜຶ່ງ ສອງ ສາມ ແບບເນາະ. ຮະ? ບໍ່ໄດ້ນັບ. ບັດນ້ອງປ່ຽນນີ້ຊະ ຕ້ອງດຶງເອົາບໍ່? ຈັກຕົວໃດເຮົາຈັ່ງປ່ຽນເທື່ອໜຶ່ງ ຈັກແບບໃດຈັ່ງປ່ຽນເທື່ອໜຶ່ງເນາະ. ໃຫ້ລອງຕຳເອົາ ໄດ້ສັບລາຍ ມັນເປັນລາຍໃໝ່ເລີຍພີ່ນ້ອງ. ເອີ ເປັນລາຍເປັນອັນນີ້ພີ່ນ້ອງ ງາມໆ. ເສື້ອບໍ່? ເສື້ອບໍ່ຫຼືນ້ອງ? ເຮັດເສື້ອນີ້ກໍໄດ້ເດ້ນ້ອງ. ໄດ້. ເອີ ສະແດງວ່າຕອນນີ້ມັນເປັນແພ ເອົາໄປເຮັດຫຍັງກໍໄດ້ເນາະ. ເຮັດໄດ້ແຕ່ສິ້ນ ເຮັດໄດ້ແຕ່ນັ້ນ ເຮັດຖົງກໍໄດ້ເນາະ. ບໍ່ ໂຕະ ຄືນ້ອງຕຳຜ້າຕຳແພແບບນີ້ ເວລາແຕ່ງງານນີ້ໄດ້ໃສ່ຊຸດແບບອັນນີ້ບໍ່? ຊຸດມັງກອນນີ້ບໍ່? ແມ່ນ. ອໍ ເອົາຕັດເຮັດຊຸດແຕ່ງງານກໍໄດ້ເດ້ ບ່າວໄທ. ສົມມຸດເຮົາໃສ່ຊຸດທຳມະດາໄປກໍໄດ້ບໍ່? ງານດອງນະ. ໄດ້. ແຕ່ວ່າຄັນຢາກງາມນີ້ຕ້ອງໃສ່ຊຸດອັນນີ້ເນາະ. ເຈົ້າບ່າວເຈົ້າສາວນີ້ເຂົາໃສ່ຊຸດນີ້ບໍ່? ສ່ວນຫຼາຍເຂົາບໍ່ໄດ້ໃສ່ເລີຍດຽວນີ້. ສ່ວນຫຼາຍດຽວນີ້ບໍ່ໄດ້ໃສ່. ຄົນຕະກີ້ໃສ່ບໍ່? ຄົນຕະກີ້. ໃສ່. ນ້ອງມີບໍ່ຊຸດອັນນີ້? ບໍ່ ໂຕະ. ນ້ອງມີແລ້ວບໍ່ຢູ່ເຮືອນ? ມີແຕ່ສິ້ນບໍ່? ມີແຕ່ສິ້ນ. ເສື້ອເດ້? ເອີ ເສື້ອບໍ່ໄດ້ເຮັດ. ຢາກໃຫ້ຊະນ້ອງໃສ່ເບິ່ງຈັກເທື່ອໜຶ່ງ ຊິຖ່າຍເອົານີ້ ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ສ່ວນຫຼາຍມີແຕ່ສິ້ນເນາະ. ຄັນທາງຕາໂອມີຊຸດກະລຸ້ນຄືຊ່ຳນ້ອງໂຕນີ້ກໍບໍ່ມີຄືກັນ ແຕ່ວ່າມີແຕ່ລຸ້ນອາຍະນະມີ ລຸ້ນອາຍະ ລຸ້ນອັນນີ້ນະ ລຸ້ນແມ່ເຖົ້າພໍ່ເຖົ້ານີ້ມີ. ຕຳນີ້ຕຳຈົນເບິດມື້ພຸ້ນວ່ານ້ອງໂຕະ. ບໍ່. ຕົວະ ຊິໄປສອນກັບອ້າຍອີກ. ປະມານແຕ່ເຊົ້າຮອດທ່ຽງ ແລ້ວກໍພັກຜ່ອນບໍ່? ນີ້ ນີ້ເຈົ້າ ຖັງແຫ້ງໂລດເພິ່ນນະ ເພາະວ່າ ຜິດຮີດອ້າຍເດ້ ກໍໄກ່ຢູ່ໃກ້ໂພດ ຖັງແຫ້ງໂລດ. ແມ່ນຫຍັງເຂົາເອີ້ນໂຕຖັງໆນະ? ກະຊວຍບໍ່? ກະຊວຍ ກະຊວຍ ນ້ອງກະຊວຍ. ມາປ່ຽນບ່ອນກ່ອນ ຢ້ານໂຕຖັງຢູ່. ຕຳແຫ້ງໆເດີນ້ອງເດີ ຕຳໝໍ້ໄກ່. ໄດ້ບໍ່ 10 ຜືນອັນນີ້ໂຕ? ບໍ່ໄດ້ ບໍ່ໄດ້ຄັບ 10 ຜືນ ສີ່ຫ້າຜືນນີ້ໄດ້ເນາະ? ໄດ້. ນ້ອງຕຳແລ້ວ ມາເອົານຳຈັກຜືນສອງຜືນເດີ. ຄືບໍ່ຂາຍນະ ໂຕບໍ່ໄດ້ເຄີຍຂາຍບໍ່? ບໍ່ໄດ້ຂາຍ. ເອົາຕຳມັນຈັ່ງຄືຫຼາຍ ເຮັດຫຼາຍຈັງ ຕຳໄວ້ນຸ່ງ ເອົາມາໄວ້ ເອົາໄວ້ ຂາຍ. ເວລາໄປງານນ້ອງນີ້ ເອົາໄປຊ່ອຍເຂົາຄືກັນບໍ່? ອໍ ເບິ່ງບ່າວຜູ້ໄທແຕ່ງງານ ຄືບໍ່ໄປຊ່ອຍລາວນະ ແພ້ຈັກຜືນໜຶ່ງ. ຊ່ອຍຈັກສີ່ຫ້າຜືນ ແລ້ວນີ້ຜືນໜຶ່ງ. ຕຳໄປເລື້ອຍໆ ພີ່ນ້ອງເອີຍ. ຈັກໂມງເລີຍນ້ອງວ່າຊິໄປສອນໂຕສອນປາຈັກໜ້ອຍນີ້ ຈັກໂມງ? ຕອນແລງບໍ່? ຕອນນີ້ກໍໄດ້ ຕອນນີ້ກໍໄດ້. ໂອ້ ຕອນນັ້ນເນາະ ຕອນເນາະ. ກິນເຂົ້າທ່ຽງແລ້ວຈັ່ງໄປ ກິນຕົ້ມໝາກຕົ້ມໝີ່ບໍ່ ຫຼືວ່າອັນນີ້ ຕົ້ມມາມ່າເນາະມື້ນີ້ເນາະ ເພາະວ່າມື້ນີ້ ຕົ້ມໃສ່ບັດສະຫຼອດ. ທີມງານຂາດງົບ ກິນຕົ້ມມາມ່າມື້ນີ້. ພໍ່ແມ່ນ້ອງກໍຢູ່ເບິດບໍ່? ຢູ່. ສະແດງວ່າພັກເບິດເຮືອນເບິດຊານມື້ນີ້ເນາະ. ໃຜແດ່ຢູ່ເຮືອນມື້ນີ້ນະ? ນ້ອງອາແຊດ ນ້ອງກັນຢູ່ບໍ່? ນ້ອງຫຍັງເກາະ? ເມືອງ ເມືອງຫຍັງ? ເມືອງດາວັນຫຍັງເນາະ? ບາດນ້ອງນີ້ຫຍັງເກາະ? ນ້ອງຊວຍ ນ້ອງແຈັກ ຊວຍ ຊວຍຢູ່ບໍ່? ບໍ່ຮູ້. ບໍ່ແມ່ນນ້ອງເປັນໝູ່ກັນບໍ່ ຫຼືວ່າລຸ້ນນ້ອງເຂົາເຈົ້າ? ລຸ້ນນ້ອງ. ແຕ່ວ່າຫຼິ້ນນຳກັນບໍ່ ຄັນຫຼິ້ນນະ? ບໍ່ໄດ້ຍາດຜູ້ບ່າວກັນຕິ? ບໍ່ ນ້ອງໂຕະ ນ້ອງວ່າບໍ່ມີຜູ້ບ່າວ ຍັງບໍ່ມີແຟນ ຍັງໂສດຢູ່ຫັ້ນ ບໍ່ມີຜູ້ບ່າວມາຫຼິ້ນນຳບໍ່ກາງຄືນ? ບໍ່ມີ. ບໍ່ມີຄືເກົ່າເນາະ. ແຕ່ກີ້ນະມີບໍ່ ແຕ່ກີ້ນະ? ເຄີຍມີບໍ່ຜູ້ບ່າວ? ບໍ່ເຄີຍມີ. ຫາກເຂົາມາຫຼິ້ນນະ ເຄີຍມີແຕ່ກີ້ເນາະ. ເຄີຍ. ຄ່ານ້ຳມັນຂຶ້ນນີ້ພີ່ນ້ອງ ບໍ່ມີໃຜມາ ນ້ຳມັນແພງ ອີ່ຫຍັງກະແພງ ອີ່ຫຍັງກະແພງເນາະ. ແຕ່ວ່າຄ່ຳລົງແລ້ວເດ້ນີ້ເດ້. ຄັນມາແຕ່ງມາແປງນ້ອງນີ້ບໍ່ມີຄ່ຳແມ່ນບໍ່ພີ່ນ້ອງເອີຍ? ແມ່ນບໍ່ນ້ອງໂຕະ? ບໍ່ໄກເພິ່ນລຸກ ເພິ່ນໄປຊື້ 4-5 ກິໂລໄວ້ພີ່ນ້ອງເອີຍ ແຕ່ວ່າຄ່ຳລົງເພິ່ນຊື້ນັ້ນ 50 ປາຍລ້ານຕິ ແລ້ວມາລົງໃນ 30 ຫຼຸບໄປຫຼາຍເຕີບພີ່ນ້ອງເອີຍ. ຊື້ມາ 4 ໂລພຸ້ນມື້ນັ້ນ. ງາມໆ ນ້ອງສາວໂຕະ. ຄືນ້ອງໂຕະວ່າຮີດທາງມັງກອງບໍ່ມີຄ່ຳພີ່ນ້ອງ. ຄັນເພິ່ນຢາກໃຫ້ກໍໄດ້ຕິນ້ອງໂຕະ? ໄດ້. ໄດ້ເນາະ ຄັນບໍ່ມີກໍບໍ່ເປັນຫຍັງ ເອົາແຕ່ເງິນ 30 ລ້ານກໍພໍ ແມ່ນບໍ່? ໂອ້ ພີ່ນ້ອງເອີຍ ກັບແບ້ໂຕໜຶ່ງ ຫຼືວ່າງົວໂຕໜຶ່ງ ແຕ່ງແລ້ວກໍຮຸບເມືອເຮືອນເລີຍ. ແລ້ວສົມມຸດມີຄົນມັກນ້ອງນີ້ ມີຜູ້ບ່າວມັກນີ້ ຄ່າດອງກໍຍັງຊິເອົາແພງຢູ່ບໍ່? ຮະ? ບໍ່. ຄືບໍ່ເອົາແພງເນາະ? ຢ້ານເຂົາບໍ່ແຕ່ງເນາະ. ເຂົາບໍ່ແຕ່ງ. ຄົນເບິ່ງງາມໜຶ່ງກໍແຕ່ງເອີຍ ເວົ້າ ບ່ອນອື່ນເພິ່ນວ່າບໍ່ໄດ້ແພງໃດ 30-40 ລ້ານນີ້ເດ້. ຮອດບໍ່ 20-30 ລ້ານ ຄ່າດອງນ້ອງ ຄັນນ້ອງຊິເອົາ? ບໍ່ຮອດ. ບໍ່ຮູ້ເລີຍ. ຮະ? ບໍ່ຮູ້. ອີງຕາມຜູ້ບ່າວຢາກໃຫ້ ຫຼືວ່າອີງຖາມພໍ່ແມ່? ຄ່າດອງນີ້ຖາມພໍ່ແມ່ບໍ່ ຫຼືວ່າສຸນ້ອງເວົ້າເອງ? ສຸນ້ອງເວົ້າເອງ. ໂອ້ ຕົກລົງກັບຜູ້ບ່າວ. ຊັ້ນນ້ອງຊິຕົກລົງກັບອ້າຍເທົ່າໃດ? ບ່າວຜູ້ໄທເອົາລາວແພງໆໂລດ. ເອົາປະມານ 5 ລ້ານ 10 ລ້ານພໍດີຊັ້ນນ້ອງ. ບໍ່ ຍັງດີໄດ໋ ແພງສ່ຳໃດບໍ່ມີຄ່ຳກໍຍັງດີໄດ໋ ບ່າວຜູ້ໄທເດ້. ແມ່ນ. ບາງເຂດອື່ນ ຫຼືວ່າແຖວທົ່ງພຽງນີ້ ຄ່ຳບາດ 2 ບາດ ແຕ່ກໍເງິນຄ່າດອງ 50 ລ້ານ. ແພງແລ້ວຍັງເອົາຄ່ຳອີກນະ. ເຜີໆເອົາໄປກໍໜຶ້ງເຂົ້າບໍ່ເປັນຊ້ຳ. ນ້ອງໜຶ້ງເປັນຢູ່ຕິ? ເຮັດຢູ່ເຮັດກິນນ້ອງຕົວເນາະ. ວຽກບ້ານການເຮືອນ ພີ່ນ້ອງ. ແຕ່ງຢູ່ຄົວກິນນີ້ຖືວ່າສຳເລັດສຳລັບນ້ອງສາວໂຕະ. ເພິ່ນວ່າຍັງໂສດ ບໍ່ມີຜູ້ມັກ ພີ່ນ້ອງເອີຍ ເພິ່ນວ່າຍັງຫາຢູ່. ໜຸ່ມລາວບ່າວໄທເອົາເບິດເນາະ. ເອົາເບິດເດ້ພີ່ນ້ອງ. ຄັນຜູ້ໃດໄດ້ໄປແລ້ວແຕ່ງໄປເປັນເມຍນີ້ ໂອ້ ໂຊກດີພີ່ນ້ອງເອີຍ ສາວໃນຊົນນະບົດເຮົານີ້. ບໍ່ນ້ອງ ຜູ້ເຖົ້າກໍມັກໄດ້ບໍ່? ໄດ້ ໄດ້ເນາະ ຜູ້ເຖົ້າແຮ່ງມັກຕິ. ຜູ້ເຖົ້າແຮ່ງມັກ. ນີ້ ຜູ້ເຖົ້າແຮ່ງມັກ. ເຖົ້າ 40-50 ປີ 60 ປີນີ້ ເອົາໄດ້ເພິ່ນວ່າ ເຖົ້າແຮ່ງມັກເພິ່ນວ່າ. ຂ້ອຍມັກໂຕໜຶ່ງໃນບ່າວໄທ ແບບສາວໃນຊົນນະບົດ ເວລາເອົາຜົວນີ້ ເຂົາເຈົ້າບໍ່ໄປຫຼິ້ນໄປທ່ຽວ. ແມ່ນ ບໍ່ນອກໃຈ. ບໍ່ນອກໃຈອີກ. ຖ້າວ່ານອກໃຈນີ້ມີອັນເປັນໄປ. ແມ່ນ ເປັນໄຂ້ເປັນຫຍັງ ເປັນໄຂ້ເປັນໜາວ ຄອບຄົວຢູ່ບໍ່ສຸກສະບາຍດອກພີ່ນ້ອງເອີຍ. ຖືວ່າຄັກນະພີ່ນ້ອງເອີຍ ຄັນໄດ້ແຕ່ງແປງເອົາໄປນີ້. ຖືວ່າແນ່ນອນວ່າເມຍຕ້ອງບໍ່ນອກໃຈແນ່ນອນ ບໍ່ຄື. ແມ່ນ. ທາງລາວເຮົາເດ້ ມີຊູ້ມີແຟນອີກ ເຂົ້າເທັກເຂົ້າບາພີ່ນ້ອງ. ໂອ້ຍ ແຕ່ງໂຕ ບໍ່ຢາກໄວ້ໃຈກັນວ່າຊັ້ນຊະເນາະ. ແມ່ນ. ອັນນີ້ ໂອ້ ຖືວ່າເອົາໄປນີ້ກໍຖືວ່າ ບໍ່ແມ່ນວ່າເຮົາບໍ່ໃຫ້ເຂົາ ບໍ່ໃຫ້ຫຼິ້ນໃຫ້ກິນ ແຕ່ວ່າເຂົາເຈົ້າເປັນຮີດເຂົາເຈົ້າພີ່ນ້ອງເອີຍ. ເຂົາເຈົ້າບໍ່ໄປເນາະ. ບໍ່ໃຫ້ໄປ ບໍ່ໃຫ້ຫຼິ້ນໃຫ້ທ່ຽວ. ຄັນວ່າຜົວພາໄປ ຫຼືຄອບຄົວພາໄປ ຈັ່ງໄດ້ໄປແມ່ນບໍ່ນ້ອງໂຕະ? ແມ່ນ. ຄັກໆ ພີ່ນ້ອງເອີຍ. ຄ່າດອງ 30 ລ້ານກີບ. ບໍ່ເມື່ອຍບໍ່ ຕຳຄູ່ມື້ຄູ່ມື້ນ້ອງໂຕະ? ເມື່ອຍ. ຊຸນ້ອງບໍ່ໄດ້ໄປຫຼິ້ນໄປຫຍັງຢູ່ໃສເນາະ ນ້ອງເນາະ? ບໍ່. ເວລາພັກ ມີແຕ່ເຮັດວຽກແລ້ວໄດ້ເດ້. ແລ້ວໄຮ່ແລ້ວສວນກະເຮັດວຽກຢູ່ເຮືອນເນາະ. ຕຳຜ້າຕຳແພແບບນີ້ແຫຼະ. ຕຳຜ້າຕຳແພ ແນວຢູ່ແນວກິນກະຄືເພິ່ນວ່າແຫຼະ ແນວຫຼູໆແພງໆ ເພາະວ່າບໍ່ເຄີຍມີ. ນ້ອງຄືຊິບໍ່ໄດ້ກິນ. ເອີ ແມ່ນບໍ່ນ້ອງ? ແມ່ນ. ແນວຫຼູໆແພງໆນີ້ຖືວ່າບໍ່ມີແລ້ວພີ່ນ້ອງເອີຍ ມີແຕ່ຜັກມີແຕ່ຫຍ້າຫັ້ນແຫຼະ ຫາຢູ່ຫາກິນ. ອາຫານຫຼັກຄືໜໍ່ໄມ້ເດີພີ່ນ້ອງເອີຍ ເພາະວ່າເຂົ້າໜ້າຝົນແລ້ວຍາມນີ້. ອາຫານຫຼັກໜໍ່ໄມ້ຕິ ດຽວນີ້ຫະ? ແມ່ນ. ນ້ອງບໍ່ໄປຫາ ຫຼືວ່າຜູ້ໃດໄປຫາ? ນ້ອງ. ລູກສາວກົກເດ້ເນາະ ແມ່ນບໍ່ນ້ອງໂຕະ? ແມ່ນ. ຢາກໄປຫາໜໍ່ນຳນ້ອງເດ້ ຈັກຄັ້ງຈັກສອງ. ປີນີ້ນ້ອງຈັກປີແລ້ວນ້ອງໂຕະ? ຊິເຂົ້າ 18. 18 19. 18 ປີເນາະ ຖືວ່າເປັນແບບສາວແກ່ເລີຍພີ່ນ້ອງເອີຍ ແມ່ນບໍ່ນ້ອງໂຕະ? ແມ່ນ. ປະມານສ່ຳນີ້ສາວແກ່ແລ້ວແມ່ນບໍ່? ເພາະວ່າເຂົາ ຊຸນ້ອງວ່າເອົາຜົວນີ້ປະມານ 14 15 ບໍ່? ແມ່ນ. ທາງເຮົານີ້ສາວກຳລັງຂຶ້ນເນາະ ກຳລັງເປັນສາວພີ່ນ້ອງເອີຍ. ເປັນສາວ. ແຕ່ວ່າທາງຮີດຂອງເຂົາເຈົ້ານີ້ວ່າ ໂອ້ ເຖົ້າແລ້ວວ່າຊັ້ນ ແຕ່ທາງເຮົານີ້ຫາກະຂຶ້ນພີ່ນ້ອງເອີຍ. ຄືຊຸມນ້ອງວ່າອາຍຸ 18 19 ປີ ເປັນຜູ້ສາວເຖົ້ານີ້ ມັກ ຜູ້ຊິມາມັກໃນອາຍຸສ່ຳໃດນ້ອງໂຕະ? ຜູ້ຊິມາແຕ່ງງານໄດ້ເປັນຄອບເປັນຄົວນະ. ປະມານ 20 ປາຍ. 20 ປາຍ ຫຼື 30-40 ພຸ້ນບໍ່? ແມ່ນ. ຫຼືວ່າກັບພໍ່ຮ້າງພໍ່ໝ້າຍ? ພໍ່ຮ້າງກໍໄດ້ບໍ່? ພໍ່ຮ້າງພໍ່ໝ້າຍກໍໄດ້. ເອີ ໄດ້ເບິດເລີຍ. ຜູ້ບ່າວລູກຕິດກໍແຮ່ງດີວ່າ. ແມ່ນ. ຈັ່ງໄດ້ໃຊ້ລູກ. ບັດເມຍຕິດນຳໄດ້ຊະ ໄດ້ຢູ່ບໍ່? ບໍ່ໄດ້ເນາະ. ລູກຕິດນີ້ຮັບໄດ້ຢູ່ ເມຍຕິດນີ້ຮັບບໍ່ໄດ້ ໂຕວ່າພີ່ນ້ອງ. ຮະ? ເອົ້າ ເຟສຂອງໂຕເຟສໃໝ່ແລ້ວບໍ່? ເຟສເກົ່າ. ເຟສເກົ່າແຕ່ປ່ຽນຊື່ຊື່ໆ ເນາະ. ແຕ່ກີ້ນັ້ນທຸກລະບົບຈົບທີ່ເທີເນາະ. ບາດນີ້ນີ້ເປັນຫຍັງໂຕະ? ເທໂບ ເປັນພາສາອັງກິດຄືວ່າ. ເອີ ເທໂບເປັນພາສາອັງກິດ. ຈົນລືມ. ແປວ່າໂຕະ. ຄັນວ່າບໍ່ເບິ່ງຮູບໃນມື້ນັ້ນນະບໍ່ຈື່ຊ້ຳ. ເບິ່ງໄປມາໃຜເນາະເທໂບນີ້. ຄິດວ່າຜູ້ສາວບ້ານໃດ. ເບິ່ງ ໂອ້ ນ້ອງໂຕະວ່າຊັ້ນ. ພີ່ນ້ອງເອີຍ ເທໂບ ເຟສເພິ່ນເປັນພາສາອັງກິດ ແຕ່ກີ້ທຸກລະບົບຈົບທີ່ເທີ ບາງເທື່ອພິມກໍອອກຄືເກົ່າເດ້. ແມ່ນໆ. ເຮົາເຄີຍໃສ່ຊື່ນັ້ນເດ້. ຫຼັງຈາກທີ່ວ່າຖາມຂ່າວນ້ອງໂຕະກະປະມານນີ້ນະພີ່ນ້ອງເອີຍ. ນ້ອງໆເພິ່ນກໍວ່າຍັງໂສດຄືເກົ່າ ເພາະວ່າມາດົນແລ້ວກໍຕ້ອງໄດ້ຖາມ ດົນແລ້ວບໍ່ໄດ້ມາຫານ້ອງ ບໍ່ແມ່ນມາດົນພີ່ນ້ອງເອີຍ. ປະມານເດືອນສອງເດືອນແລ້ວກະຊິໄປເລາະຫານ້ອງນະວັນ ນອກເມືອງຕໍ່ ໃຫ້ນ້ອງໂຕະເພິ່ນເຮັດວຽກກ່ອນໜ້ອຍໜຶ່ງ ນ້ອງໂຕະເນາະ. ບັດລະຈັ່ງຫາເຮັດຢູ່ເຮັດກິນ ແລ້ວຕອນບ່າຍເພິ່ນຊິພາໄປສອນ ຫຼືວ່າໄປຫາຢູ່ຫາກິນຕາມທຳມະຊາດ ພີ່ນ້ອງເອີຍ ຕາມວິຖີຊີວິດຂອງສາວລາວເຮົາໃນຊົນນະບົດ. ຄລິບນີ້ປິດໄວ້ສ່ຳນີ້ກ່ອນ ພີ່ນ້ອງ. ຂອບຄຸນຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບເບິ່ງຮັບຊົມ ແລະເປັນກຳລັງໃຈ. ຢູ່ດີມີແຮງເບິດສູ່ຄົນ ພໍ້ກັນໃໝ່ເທື່ອໜ້າ ພີ່ນ້ອງເອີຍ.